ກໍສະບາຍດີເນາະ, ກໍບໍ່ໄດ້ອັດຄລິບດົນເນາະ. ມື້ນີ້ຈະມາທົດລອງເນາະ ເຄື່ອງຂອງລູກຄ້າຝາກໃຫ້ແປງເນາະ ເປັນ AK9 ເນາະ, ຕົວນີ້ເປັນ AK9 ທາງພີ່ນ້ອງແຂວງຈຳປາສັກພຸ້ນລະ ທາງພາກໃຕ້ເຮົາພຸ້ນລະນະ, ຖືວ່າໄກສົມຄວນ ເດີນທາງມາກໍໄດ້ ຈາກເມືອງໂຂງ ແຂວງຈຳປາສັກເນາະ ຂອງລູກຄ້າຝາກມາ. ຂອບໃຈເພິ່ນທີ່ເພິ່ນຕິດຕາມ ໄດ້ຮັບຊົມທາງຊ່ອງຢູທູບຂອງພວກເຮົາ. ຕອນນີ້ເຮົາມາຖອດປ່ຽນອາໄຫຼ່ຄົບສົມບູນແບບເນາະ, ແລ້ວຈະທົດລອງເບິ່ງເນາະ ເພາະວ່າເຈົ້າຂອງເຄື່ອງບອກວ່າອາການມັນຄືຕົກນ້ຳ ຖືກນ້ຳປຽກບໍ ມັນຊັອດ ເຄື່ອງບໍ່ດັງເນາະ, ໄຟເຂົ້າປົກກະຕິ ແຕ່ບໍ່ມີສຽງດັງ. ຕອນນີ້ເຮົາຖອດປ່ຽນອາໄຫຼ່ຮຽບຮ້ອຍ ຕໍ່ແບັດເຕີຣີເຂົ້າແລ້ວ, ມີແຕ່ຈະທົດລອງເບິ່ງວ່າມັນຈະໄດ້ຜົນແບບໃດເນາະ. ເນື່ອງຈາກສະວິດກໍບໍ່ໄດ້ໃສ່ເນາະ, ຈະທົດລອງເບິ່ງເລີຍ. ໂອເຄເນາະ ຖືວ່າຜ່ານເນາະ ໃຊ້ງານໄດ້. ຖືວ່າປົກກະຕິ ເຄື່ອງປົກກະຕິ ທຳງານໃຊ້ໄດ້ແລ້ວຕອນນີ້. ແບັດເຕີຣີກໍເບິດ ແບັດເຕີຣີບໍ່ໄດ້ສາກນະ ຈະຄ່ອຍ ສຽງຄ່ອຍລົງ. ນະ ຖືວ່າຜ່ານນະ ສົມບູນ ໃຊ້ໄດ້ປົກກະຕິນະ. ດີແຕ່ບອດແຜງຕັ້ງບໍ່ຕາຍເນາະ, ບອດໄດເວີມັນບໍ່ຕາຍ. ຕົວນີ້ການປ່ຽນອອບໂຕ້ SCR DB3 ອີກ ສອງໂຕທີ່ມັນຊັອດ. ທາງຂອງລູກຄ້າເດີນທາງມາຈາກແຂວງຈຳປາສັກ ຖືວ່າໄກພໍສົມຄວນນະ, ກໍຖືວ່າເພິ່ນກໍເປັນຜູ້ໜຶ່ງທີ່ຕິດຕາມທາງຢູທູບເຮົານະ ຫຼືຈະຕິດຕາມທາງເຟສບຸກກໍໄດ້ເນາະ, ເຟສບຸກນະ ຂອງຂ້າພະເຈົ້າເອງກໍ ຫົງ ອິນທະວົງເນາະ ເປັນພາສາອັງກິດ ພິມໄປເນາະ ທາງເຟສບຸກເຮົາ ຫຼືຈະຕິດຕໍ່ມາທາງເບີວັອດແອັບກໍໄດ້ເນາະ ເບີ 02054545279. ສ້ອມແປງທຸກຢ່າງເນາະ ເຄື່ອງຫາປາ ເຄື່ອງອີເລັກໂທນິກ ໄຟຟ້າ ຄອມພິວເຕີຕ່າງໆ ເຮົາສ້ອມແປງເບິດເນາະ. ຕອນນີ້ເຂົ້າກັບເຂົ້າກ້ອງຮຽບຮ້ອຍເນາະ. ປົກກະຕິແບັດຈະຂຶ້ນຢູ່ 13 ໂວນປາຍ 13 ໂວນກວ່າ ແບັດນີ້ເບິດ ເພາະຈໍສະແດງຜົນຂຶ້ນຢູ່ 12.4 ປົກກະຕິຈະຂຶ້ນຢູ່ 13 ເພາະແບັດເຕີຣີໃຊ້ງານມາໃໝ່ໆ ແລ້ວບໍ່ໄດ້ຊາດເດີ. ເຂົ້າກ້ອງຮຽບຮ້ອຍ ຕອນນີ້ຈະທົດລອງ. ບໍ່ໄດ້ສຽບສະວິດເດ້ ລູກຄ້າບໍ່ໄດ້ສະວິດມານະ ເຮົາລອງຕົວຈິງນີ້ເລີຍ. ຖືວ່າຜ່ານເນາະ ໂອເຄ. ຈົບເນາະ ຕົວນີ້ ກັບ AK9 ຖືວ່າບໍ່ໄດ້ມາຣີວິວເນາະ ທາງສິນຄ້າເຂົາ ເພາະວ່າຕົວນີ້ມັນເປັນຂອງ AK9 ພວກ AK ຈະເຫັນຄົນໃຊ້ຫຼາຍເນາະ ເຫັນຄົນໃຊ້ຫຼາຍ ໃຊ້ງານຫຼາຍ. ລູກຄ້າກໍຝາກມາ ສ່ວນຫຼາຍກໍຈະມີແຕ່ພວກ AK ແຕ່ກໍໃຊ້ງານຫຼາຍກໍມີບັນຫາຫຼາຍແດ່ເນາະ. ຝາກໄວ້ໃຫ້ເຮົາສ້ອມແປງ ເຮົາກໍສ້ອມແປງໃຫ້ ໃນນາມເປັນຊ່າງ. ລູກຄ້າຝາກມາເນາະ ມີຫຼາຍແບບ ຫຼາຍອັນທີ່ເຮົາສ້ອມແປງເນາະ. ອັນນີ້ກໍເປັນອີກທາງໜຶ່ງເນາະ ທີ່ມາເດີນທາງມາຈາກແຂວງພາກໃຕ້ເຮົາພຸ້ນລະ. ກໍຕ້ອງຂໍຂອບອົກຂອບໃຈເພິ່ນຕິດຕາມ ແລະ ຮັບຊົມເນາະ ທັງສອງຂ້າພະເຈົ້າ ຕ້ອງຂອບໃຈເພິ່ນ. ມາເທົ່ານີ້ກໍຖືວ່າຄລິບນີ້ຂໍຈົບສ່ຳນີ້ເນາະ. ຂໍຂອບໃຈ. ໃຈ.